ທັກທາຍສະບາຍດີຍາມເຊົ້າທຸກຄົນເນາະ ເປີດພາບມາຍາມເຊົ້າ. ອັນນີ້ແມ່ນຢາຂອງນາງມະນາວເດີພີ່ນ້ອງເດີເນາະ ຖືວ່າເປັນການ ອາດຊິຄິດວ່າເປັນການຊ່ວຍເຫຼືອຄັ້ງສຸດທ້າຍກໍໄດ້ເນາະ ຂອງສາວກຶມທີ່ວ່າລາວໄປຕໍ່ຢາໃຫ້ເນາະ ແລ້ວກໍເປັນຄຳຂໍຂອງແມ່ບຸນເກີດເນາະ ພໍ່ສົມສະໜຸກ ຖາວອນ ຕ້ອງຂອບໃຈເພິ່ນຫຼາຍໆເນາະ. ບັດນີ້ດຽວຕຸສິດຈະແຈ້ງລາຍລະອຽດນຳຫຼັງທຸກຢ່າງເນາະທຸກຄົນເນາະ. ດຽວຊິຖ່າຍຄລິບແຈ້ງລາຍລະອຽດນຳຫຼັງ. ເຮີ້ຍ ງົວນີ້ເຂົ້າມາຂີ້ໃສ່ເຮືອນນີ້ເນາະ. ອັນນີ້ກະຕາມທີ່ວ່າແມ່ບຸນເກີດບອກເນາະ ໄປຊື້ຢາໃຫ້ເພິ່ນເນາະ ແລະດຽວຊິອະທິບາຍໃຫ້ມັນລະອຽດເນາະ. ບັດນີ້ກ່ຽວກັບລົດໄຖນີ້ແມ່ນມະນາວນີ້ກະເບິດສິດແລ້ວເດີພີ່ນ້ອງເດີເນາະ. ຄືທຸກຄົນຮູ້ຫັ້ນແຫຼະເນາະ ເປັນຍ້ອນຫຍັງ. ອັນນີ້ເພິ່ນກໍມາເອົາແຕ່ເຊົ້າເດ້ທຸກຄົນເອີຍເນາະ ມາເອົາແຕ່ເຊົ້າ. ດຽວຊິຈັດການເລື່ອງນີ້ໃຫ້ມັນຈົບເນາະ ໃຫ້ມັນຈົບ ຖືວ່າດຽວຈັ່ງເວົ້ານຳຫຼັງອີກເນາະພີ່ນ້ອງເອີຍເນາະ. ນີ້ຊິມອບໃຫ້ເພິ່ນຫົກເຂັມເດີທຸກຄົນ 6 ເດືອນເນາະ ພໍດີເຄິ່ງປີ ພໍດີເຄິ່ງປີເນາະ. ພໍ່ບຸນເກີດ ແມ່ບຸນເກີດ ພໍ່ສົມສະໜຸກ ຖາວອນເດີ. ຂອບໃຈແມ່ບຸນເກີດ ພໍ່ສົມສະໜຸກ ຖາວອນເດີ ໃຈຫຼາຍ ບໍ່ເຈັບແຮງໄຂ້. ໂອເຄ ຫົກເຂັມ. ໃຈເດີ ໃຈອັນນັ້ນໃຫ້ຄືນພ້ອມ. ໄດ້ຢູ່ 6 ເດືອນ ໂອເຄ. ສ່ຳນີ້ແຫຼະພີ່ນ້ອງ ດຽວຈັ່ງລົມກັນ ດຽວຈັ່ງນັ່ງລົມກັນຕື່ມເນາະ ເພາະວ່າເຮົາກໍຊິບໍ່ໄດ້ຖ່າຍເຫິງດອກ ຖ່າຍມະນາວເນາະ ຖ່າຍເລັກນ້ອຍພໍ. ດຽວຊິມີຫາງສຽງ ດຽວຊິມີຄຳເວົ້າວ່າ ເອົາມະນາວຫາກິນອີກເນາະ ກໍບໍ່ມັກປານໃດພີ່ນ້ອງເອີຍເນາະ ເພາະວ່າເຮົາຊ່ອຍນີ້ດ້ວຍຄວາມຫວັງດີ ດ້ວຍຫົວໃຈເນາະ ທີ່ຜ່ານມາຈົນຮອດປັດຈຸບັນ ຈົນຮອດຊ່ວງເວລານີ້ເນາະ. ໂອເຄ ດຽວຈັ່ງວ່າກັນເດີທຸກຄົນ ກິນເຂົ້າກິນນ້ຳກ່ອນ. ກາບທັກທາຍສະບາຍດີເດີພີ່ນ້ອງ ສະບາຍດີ ແລະກະສະຫວັດດີພໍ່ແມ່ພີ່ນ້ອງ FC ທຸກຄົນທຸກທ່ານເດີເນາະ. ສະບາຍດີໝູ່ເພື່ອນ ພໍ່ໆແມ່ໆ ທຸກຄົນທຸກທ່ານທີ່ເບິ່ງທີ່ຊົມຄລິບຂອງຕຸສິດຢູ່ ເພາະວ່າຢູ່ໃກ້ຢູ່ໄກ ຢູ່ຝັ່ງໄທຝັ່ງລາວ ແລະກະຕ່າງປະເທດເນາະ. ກະຍິນດີຕ້ອນຮັບທຸກຄົນທຸກທ່ານເຂົ້າສູ່ຊ່ອງຢູທູບຕຸສິດ ປັນສຸກເດີພີ່ນ້ອງເດີ. ເປັນຈັ່ງໃດທຸກຄົນ ຢູ່ດີມີແຮງເບິດສູ່ຄູ່ສູ່ຄົນເນາະ. ກະຊ່ວງເວລາປັດຈຸບັນຊ່ວງນີ້ແມ່ນຟຸດບອນໂລກເນາະທຸກຄົນເນາະ ຟຸດບອນໂລກຢູ່ເມກາເດ້ ເປັນເຈົ້າພາບ. ເປັນຈັ່ງໃດເດ້ ຢູ່ທາງເມກາໄປເບິ່ງຢູ່ບໍ່ເນາະ? ຄລິບນີ້ກະສະບາຍດີໄປຍັງແມ່ບຸນເກີດ ພໍ່ສົມສະໜຸກ ຖາວອນ ແລະກະພໍ່ສົນເພັດ ແມ່ນ້ຳທິບ ພໍ່ລູ ໃຜອີກເນາະ ພີ່ຍາ ພີ່ອອດເນາະ ແລະກະແມ່ຈູລີເນາະ ແລະກະໃຜອີກພີ່ນ້ອງ ອູ້ ຫຼາຍຄົນອີ່ຫຼີເດ້. ປູ່ຍ່າຕຸສິດກະຢູ່ພຸ້ນພີ່ນ້ອງ ກະມີຫຼາຍຄົນຫຼາຍທ່ານທີ່ວ່າທີ່ຮູ້ຈັກ ແລະເພິ່ນຢູ່ເມກາເນາະ. ເປັນຈັ່ງໃດ ໄປເບິ່ງຢູ່ບໍ່ ເຕະບານເນາະ ບານໂລກ ເຈົ້າພາບອາເມລິກາກະ ໂອ້ຍ ເກັ່ງອີ່ຫຼີ ຍິງໄປ 4 ປະຕູຕໍ່ 1 ເນາະທຸກຄົນເນາະ. ເຂົ້າເລື່ອງເລີຍເນາະພີ່ນ້ອງເອີຍ ມື້ນີ້ກະວັນທີ 14 ເນາະ ວັນທີ 14 ວັນທີ 14 ເດືອນ 6 ເນາະພີ່ນ້ອງເນາະ. ກະຄລິບນີ້ກະຊິຂອບບຸນຂອບຄຸນເນາະ ໄປທາງແມ່ບຸນເກີດ ພໍ່ສົມສະໜຸກ ຖາວອນ ທີ່ມອບໃຫ້ຕຸສິດເປັນສະພານບຸນໃຫ້ເນາະ. ຖືວ່າຕາມຄລິບຕົວຢ່າງເລີຍພີ່ນ້ອງເອີຍເນາະ. ກະມອບຢາໃຫ້ນ້ອງມະນາວເນາະ ກະເປັນທາງແມ່ບຸນເກີດ ພໍ່ສົມສະໜຸກຖາວອນເດີ ຂໍໃຫ້ແມ່ໄດ້ບຸນກຸສົນຫຼາຍໆເດີ ແມ່ກັບພໍ່ເນາະ ຢູ່ດີມີແຮງ ສຸຂະພາບແຂງແຮງເດີ ສາທຸ. ພີ່ນ້ອງ ກະຖືວ່າເງິນເນາະ ເງິນຂອງສ່ວນຂອງແມ່ບຸນເກີດເນາະ ສ່ວນລົດໄຖເດີພີ່ນ້ອງເດີ ຊິອະທິບາຍສູ່ຟັງເນາະ ເງິນສ່ວນລົດໄຖເນາະ ຖືວ່າ 5,000 ບາດເນາະ ແມ່ໃຫ້ໄປເອົາໄປ ແມ່ໃຫ້ໄປຕໍ່ຢາແມ່ບຸນເກີດເນາະ ເພິ່ນກໍຂໍຮ້ອງຊ່ອຍມະນາວອີກເປັນຄັ້ງສຸດທ້າຍ ເພິ່ນວ່າເນາະ ກະຕຸສິດກະໃຫ້ເອື້ອຍກຶມໄປຕໍ່ໃຫ້ເນາະ ກະຈະໃຫ້ເອື້ອຍກຶມເປັນຄົນຈັດການ ພີ່ນ້ອງ ກໍໄດ້ຢູ່ຫົກເຂັມ 6 ເດືອນເດີພີ່ນ້ອງເດີເນາະ ຖືວ່າ 6 ເດືອນ ຖືວ່າເຄິ່ງປີ ໃຊ້ຊີວິດໄປ 6 ເດືອນເນາະ ບັດນີ້ຕໍ່ໄປກະຊິເປັນຈັ່ງໃດກະຂໍໃຫ້ເພິ່ນສູ້ໆເນາະ ກະຕາມຕົວຢ່າງຄລິບຫັ້ນແຫຼະພີ່ນ້ອງ ຂ້ອຍກະບໍ່ຢາກຖ່າຍຫຼາຍເນາະ. ບັດນີ້ນີ້ເລື່ອງລົດໄຖນີ້ຖືວ່າມະນາວເພິ່ນເບິດສິດແລ້ວເດີພີ່ນ້ອງເດີ ເພາະວ່າເງິນຄຳຜູ້ຫຼັກຜູ້ໃຫຍ່ນີ້ເພິ່ນແຍກອອກເປັນສ່ວນເປັນສ່ວນເບິດແລ້ວບາດນີ້ເນາະ ຖືວ່າເບິດສິດແລ້ວເນາະ ກະຕ້ອງຂໍສະແດງຄວາມເສຍໃຈນຳເນາະ ນ້ອງມະນາວເພິ່ນ ກະຖືວ່າຕາມເຫດການທີ່ມັນເກີດຂຶ້ນເນາະ FC ນີ້ສ່ວນຫຼາຍເລີຍເນາະ ເກືອບ 100% ທີ່ວ່າເຂົ້າໃຈເລື່ອງລາວເນາະ ວ່າເປັນຫຍັງເພິ່ນຄືບໍ່ໄດ້ລົດໄຖເນາະ ຂ້ອຍກະຈະບໍ່ເວົ້າຫຼາຍເດີພີ່ນ້ອງເອີຍ ເພາະວ່າຄືເພິ່ນມາເຊົ້ານີ້ກະ ຕັ້ງແຕ່ມື້ວານນີ້ນະ ເພິ່ນມານະ ສາມສີ່ເທື່ອເພິ່ນມານະ ແລ້ວກະຊ້ຳບໍ່ໜຳກະໄປຫາອອກຄລິບເນາະ ຈັກຊິເວົ້າຈັ່ງໃດກໍບໍ່ໄດ້ຖືໂທດໂກດເຄືອງດອກເນາະ ເລື່ອງຜູ້ໃດຊິຖ່າຍກະຖ່າຍໂລດໄດ້ ແຕ່ວ່າຄືມະນາວເນາະ ຄຳເວົ້າຂອງເພິ່ນມັນກໍບໍ່ຢູ່ກັບຮ່ອງກັບລອຍ ຄືເລື່ອງຢານະ ຕຸສິດກັບເອື້ອຍນະຕຽມໄວ້ແລ້ວພີ່ນ້ອງ ພຽງແຕ່ວ່າບໍ່ໄດ້ອອກຄລິບ ບໍ່ໄດ້ເຮັດຄລິບເນາະ ເຮັດຄລິບໄປກໍຊິຫາວ່າເກາະກະແສ ເກາະກະແສມະນາວຊີ້ນະ ຕຸສິດກໍໄປວຽກຂອງຕຸສິດນະ ບໍ່ອຶດແນວຊິຖ່າຍນະ ໝູ່ເພື່ອນກໍຊວນໄປຖ່າຍຢູ່ ເຂົາບ່າວວຽງ ເຂົາທີມງານ ເຂົາບ່າວບອດ ບ່າວໂອລິ ແມ່ນຫຍັງນະ ມັນບໍ່ອຶດເດ້ພີ່ນ້ອງ ບໍ່ອຶດ ຄົນຍາກຄົນຈົນເຮົາຢາກໄປຊ່ອຍນະ ພຽງແຕ່ວ່າຄືຕຸສິດໄປຊ່ອຍຫວ່າງລ່າສຸດນີ້ກະ ຍ້ອນວ່າມັນເປັນເຫດການທີ່ວ່າມັນເວົ້າກັນບໍ່ລົງລອຍ ກໍເລີຍໄດ້ເຂົ້າໄປຊ່ອຍ ແລ້ວກໍຄືຈົບແບບສວຍງາມເນາະ ແລະ ອັນນີ້ຄືກັນ ຕຸສິດຕຽມໄວ້ຢູ່ເນາະ ກະຈອບເບິ່ງຢູ່ດອກ ມີ FC ສົ່ງມາໃຫ້ເບິ່ງ ຄລິບທີ່ມະນາວ ມີຄົນຖ່າຍມະນາວ ຊັ້ນຊີ້ກໍບໍ່ໄດ້ວ່າດອກ ຍິນດີນຳ ຄືຂ້ອຍເວົ້າແຫຼະ ຖ່າຍໂລດ ມີແຕ່ວ່າລະມັດລະວັງເນາະ ຄຳເວົ້າຄຳໃດຂອງມະນາວທີ່ວ່າມັນຊິສົ່ງຜົນກະທົບເນາະ ຕໍ່ວຽກງານຂອງແຕ່ລະຄົນ ກະໂຕໃດພໍຕັດອອກກະຕັດອອກເນາະ. ຄືເລື່ອງຢານະ ປຶກສາໄວ້ກັບເອື້ອຍກຶມເນາະ ຂ້ອຍນະຮັບຜິດຊອບໃນຄຳເວົ້າຂອງຕົວເອງຢູ່ແລ້ວພີ່ນ້ອງເອີຍ ຄືທຸກຄົນເຫັນທີ່ຜ່ານມາແຫຼະ ຂ້ອຍກັບເອື້ອຍນະ ຄັນເລື່ອງຂອງມະນາວນະເນາະ ສຸດແຕ່ຊ່ອຍປຶກສາກັນ ບາດນີ້ມັນຍັງບໍ່ຮອດມື້ ວັນທີ 16 ເນາະ ວັນທີ 16 ຂອງແຕ່ລະເດືອນເພິ່ນສີດຢານະ ແລະ ເອື້ອຍກຶມກໍໄປຕໍ່ໃຫ້ແຕ່ວານຊືນນີ້ພຸ້ນແຫຼະ ເວົ້າກັນ ຕຽມໄວ້ຢູ່ເນາະ ຕຽມໄວ້ຢູ່ ເລື່ອງຢານະຕຽມໄວ້ຢູ່ ກະເບິ່ງຄືກັນໄດ້ແຫຼະວ່າໃຜ ຄືລາວໄປຫາຂໍຄວາມຊ່ວຍເຫຼືອນຳແຕ່ລະຊ່ອງວ່າຊິມີທາງໃດຊ່ອຍລາວບໍ່ນະ ແຕ່ອັນທີ່ຈິງນະ ເຮົານະຕຽມໄວ້ແລ້ວລະ ຕຸສິດນະຕຽມໄວ້ແລ້ວລະ ກັບເອື້ອຍນະເນາະ ກະເບິ່ງເພິ່ນກະແບບວ່າ ຄືນິໄສມະນາວຫັ້ນແຫຼະພີ່ນ້ອງ ມັນກະຄ້າຍໆແບບວ່າລາວນະບໍ່ຮູ້ຈັກພໍດອກເນາະ ຄືລາວກະຊິໄປຫາເລາະຂໍນຳຊ່ອງນັ້ນຊ່ອງນີ້ ນຳຜູ້ຫັ້ນຜູ້ນີ້ຫັ້ນແຫຼະ ເຮົາກະບໍ່ໄດ້ວ່າຫຍັງດອກ ເວົ້າສູ່ກັນຟັງ ຄືອັນ ທັງທີ່ບອກຢູ່ວ່າຢານະ ແມ່ບຸນເກີດ ພໍ່ສົມສະໜຸກກະຊິຕໍ່ໃຫ້ ຫຼືວ່າລາວຫາກຢາກໄດ້ຫຼາຍບໍ່ ລາວຢາກໄດ້ຫຼາຍເຂັມ ບາງທີລາວກະໄປຂໍນຳແຕ່ລະຊ່ອງທີ່ຖ່າຍລາວຫັ້ນແຫຼະ. ແຕ່ຄິດຢ່າງໜຶ່ງກໍຄືຄວາມໝາຍນີ້ແຫຼະ ລາວບໍ່ໄດ້ເຊື່ອ ລາວບໍ່ໄດ້ເຊື່ອໝັ້ນເນາະ ບໍ່ໄດ້ເຊື່ອໝັ້ນ ທັງຄືຂ້ອຍບອກວ່າຂ້ອຍຊິໄປຕໍ່ໃຫ້ຫັ້ນນະ ແຕ່ກໍຢ່າລາວພີ່ນ້ອງເອີຍ ຂ້ອຍກໍໄດ້ເຮັດໜ້າທີ່ຂອງຕົວເອງອີກຄັ້ງສຸດທ້າຍເນາະ ກ່ຽວກັບມະນາວນະ. ຄັ້ງນີ້ກະຖືວ່າຂອບໃຈທາງເອື້ອຍກຶມເນາະ ທີ່ໄປຕໍ່ໃຫ້ ແລະກະຂອບໃຈແມ່ບຸນເກີດ ພໍ່ສົມສະໜຸກ ຖາວອນເນາະ ແລະກະມີເນາະ ມີ FC ທີ່ເພິ່ນຕິດຕາມເນາະ ທີ່ມະນາວເພິ່ນເວົ້າ ກະບໍ່ໄດ້ຕິຊ່ອງຢູທູບດອກພີ່ນ້ອງ ແຕ່ລະຊ່ອງທີ່ໄປຖ່າຍນະ ແຕ່ວ່າໂຕເພິ່ນເອງເນາະ ໂຕມະນາວເອງພຸ້ນແຫຼະ ໄປຫາຂໍຢາຂໍຫຍັງ ແບບວ່າຈັກຊິວ່າຈັ່ງໃດເນາະ ບໍ່ຢູ່ກັບຮ່ອງກັບຮອຍຄືເກົ່າຫັ້ນແຫຼະເນາະ ບໍ່ຢູ່ກັບຮ່ອງກັບຮອຍຄືເກົ່າ. ແຕ່ວ່າເອົາໃຫ້ແລ້ວໄດ໋ ບາດນີ້ຢາກະມີແຕ່ບອກເພິ່ນວ່າ ຖືວ່າຈົບເນາະ ຖືວ່າຈົບເດີ ພາລະ ຫຼືວ່າແບບວ່າສິ່ງກ່ຽວຂ້ອງກັນນະນະເນາະ. ແຕ່ວ່າເລື່ອງມາຢາກໃຫ້ຖ່າຍນະ ມາຕະຫຼອດພີ່ນ້ອງ ແຕ່ວ່າຄືວ່າແຫຼະ ເຮົາ ຂ້ອຍ ມັນ ຈັກຊິວ່າຈັ່ງໃດ ເວົ້າມັນອະທິບາຍຍາກພີ່ນ້ອງ ຢາກເວົ້າຫຼາຍມັນກະເວົ້າ ບໍ່ເວົ້າດີກວ່າຫັ້ນນະເນາະ ວ່າມັນເປັນຫຍັງເປັນຫຍັງ. ແລ້ວກະຄືອັນ ຄັນວ່າເຮົາຊິແຈ້ງ ຖ່າຍແຈ້ງ FC ຖ່າຍແຈ້ງບອກ ຄັນວ່າຊິໄປຕໍ່ຢາເນາະ ມັນກະມີແງ່ລົບແງ່ບວກ ບາງຄົນກະວ່າເຮົານີ້ ຕູ້ສິດນີ້ເກາະກະແສ ໄປໃສບໍ່ລອດ ເກາະກະແສມະນາວວ່າຊັ້ນເດ້. ມັນບໍ່ອຶດ ບໍ່ອຶດແນວເຮັດແນວຫານະ ບໍ່ອຶດດອກເນາະ. ບັດພໍເຮົາງຽບ ກະວ່າເຮົານີ້ປະຖິ້ມ ບໍ່ຊື້ໃຫ້ແລ້ວຫັ້ນນາ ຊີ້ແຫຼະເນາະ. ມີຄົນຮັກແລ້ວກະມີຄົນຊັງພີ່ນ້ອງ ແຕ່ເລື່ອງມະນາວນີ້ຂ້ອຍພະຍາຍາມຫຼີກຊະພີ່ນ້ອງເອີຍເນາະ. ຖືວ່າຕັ້ງໃຈໄວ້ແລ້ວລະພີ່ນ້ອງ. ແລະບັດນີ້ນີ້ ມີທາງເອື້ອຍສະຫຼ້າເພິ່ນກະສົ່ງມາໃຫ້ເບິ່ງເດ້ພີ່ນ້ອງ ສົ່ງຄອມເມັນ ຄອມເມັນຂອງ ອາດຊິເປັນ FC ບໍ FC ຫຼືວ່າບໍ່ແມ່ນ FC ຂ້ອຍດອກ FC ທີ່ຖ້າເວົ້າໃສ່ຂ້ອຍ ບາງທີເຂົາກະບໍ່ໄດ້ຕິດຕາມ ຫຼືວ່າຕິດຕາມ ແຕ່ວ່າເຂົາກະຢາກເວົ້າພະໂລຊື່ໆເນາະ ເຂົ້າໃຈ ບໍ່ໄດ້ຄຽດ ໄດ້ຄຽດດອກພີ່ນ້ອງ. ກະເວົ້າວ່າ ໜຶ່ງນີ້ເນາະ ຈັ່ງໃດ ພາສາອັງກິດດອກນາ ສາວກຶມສົ່ງມາໃຫ້ເບິ່ງຢູ່ກັບເອື້ອຍສະຫຼ້າ ສົ່ງມາໃຫ້ເບິ່ງວ່າຂ້ອຍນະຫາຜົວໃຫ້ ຫາຜົວໃຫ້ລາວວ່າຊັ້ນເດ້. ກັບໄປເບິ່ງຄລິບໃໝ່ເນາະ ຊິບໍ່ເວົ້າ ຊິບໍ່ອະທິບາຍອີ່ຫຍັງສູ່ຟັງດອກ ກັບໄປເບິ່ງຄລິບຂ້ອຍ ຄລິບແລກທີ່ຜົວລາວມານະ ກະເທີນແລ້ວກະອະທິບາຍສູ່ຟັງຊະ. ຂ້ອຍນະແທບຈະບໍ່ຮູ້ຊ້ຳວ່າຜົວລາວຊິມາອີ່ຫຼີເນາະ ຂອງລາວວ່າຜູ້ບ່າວຊິມາແຕ່ໄທວ່າຊັ້ນ. ຂ້ອຍລະວ່າເພິ່ນເວົ້າຫຍອກ ເພິ່ນມາກັບແມ່ເພິ່ນເດ້ ພາໄປຮັບແດ່ເດີວ່າຊັ້ນເນາະ ພາໄປຮັບແດ່ເດີ. ມັນແມ່ນແທ້ບໍ່ ຂ້ອຍວ່າ ເພິ່ນກະວ່າແມ່ນແທ້. ຫຼັງຈາກນັ້ນກະພາໄປ ກະແມ່ນອີ່ຫຼີ ໄປຮັບເອົາກະຢູ່ຮ້ານສາວກຶມມາເດ້ເນາະ ທຸກຄົນຈື່ບໍ່? ຫຼັງຈາກນັ້ນກະມາເຮືອນ ມາເຮືອນຄືນດຽວກະຟາດກັນເລີຍ ມາເຮືອນຄືນດຽວກະລຽບຮ້ອຍເລີຍ ສຳບາລາເຮເລີຍເນາະ ຄືຮູ້ຫັ້ນແຫຼະ. ກະບໍ່ໄດ້ວ່າຫຍັງ ບໍ່ໄດ້ວ່າຊີຣຽສເນາະ ບໍ່ໄດ້ວ່າຫຍັງເດ້ ຂ້ອຍກະໄປຕາມເລື່ອງເດ້ ໄປຕາມເນື້ອເລື່ອງເນາະ. ມາແລ້ວຍັງມີຄຳມາເວົ້າວ່າຂ້ອຍນະເປັນຜູ້ຫາຜົວໃຫ້ ຂ້ອຍຢາກຮູ້ວ່າເນາະ. ແຕ່ວ່າແນວໃດກະຕາມເນາະ FC ພໍ່ໆແມ່ໆທີ່ຕິດຕາມຂ້ອຍນະ ຊິເຂົ້າໃຈເລື່ອງນີ້ດີ. ພໍ່ຮັກແມ່ຮັກ ຜູ້ທີ່ເປັນຫ່ວງຂ້ອຍອີ່ຫຼີນະ ແທບຈະບໍ່ຢາກໃຫ້ເລີກຫຍຸ້ງກ່ຽວ ນັບແຕ່ນີ້ຕໍ່ໄປນະ ກະຄືຊິທຳນອງນັ້ນແຫຼະເນາະ ເພາະວ່າໜ້າທີ່ສຸດທ້າຍກະໄດ້ເຮັດໄປເດ້ ເປັນທີ່ຮຽບຮ້ອຍເດ້ເນາະ ກ່ຽວກັບເລື່ອງລົດໄຖເນາະ ລົດໄຖ. ບາດນີ້ສ່ວນຍັງອີກສ່ວນໜຶ່ງ ສ່ວນເງິນຂອງພີ່ຍ່ານະ ແມ່ນວ່າພໍ່ຮັກຂ້ອຍ ດຽວເພິ່ນຊິຈັດການເອງເນາະ ເພິ່ນຊິຕິດຕໍ່ຫາພີ່ຍ່າເອງທາງອາເມລິກາ ເພິ່ນຊິສົ່ງກັນເອງຢູ່ພຸ້ນເນາະ. ຖືວ່າຈົບ ຈົບພາລະກິດພີ່ນ້ອງເນາະ ຖືວ່າອັນ ອ້າຍມາສອງທາງເນາະ ມົນແຄນແກ່ນຄູນ ເພງມົນແຄນແກ່ນຄູນ ອ້າຍມາສອງທາງເນາະ ກ່ຽວກັບມະນາວ ກະຖືວ່າເປັນກຳລັງໃຈໃຫ້ໝູ່ເພື່ອນຢູທູບຄືກັນເນາະ. ເອົາ ຜູ້ໃດຊ່ອຍໄດ້ກະຊ່ອຍໄປ ບໍ່ວ່າກັນເນາະ ດີໃຈນຳ. ມີແຕ່ວ່າລະມັດລະວັງເນາະ ໂຕໃດທີ່ລາວຊິມັກເວົ້າ ແບບວ່າຫຼົງເວົ້າຫຼົງປາກ ໂຕໃດພໍຕັດອອກກະຕັດເນາະ ໂຕໃດມັນຊິ ຄັນຄຳເວົ້າຄຳຈາໂຕໃດອອກໄປແລ້ວມັນຊິສົ່ງຜົນກະທົບ ເດືອດຮ້ອນຕໍ່ກັນເນາະ. ຄືຂ້ອຍໄປຖ່າຍລາວແຕ່ລະເທື່ອນີ້ ຖືວ່າກະຊິມີບາງເທື່ອລາວກະຊິເວົ້າ ຫຼົງເວົ້າອອກມາ ກ່ຽວກັບຍາດພີ່ນ້ອງລາວ ຂ້ອຍກະຕັດອອກບາງທີ ບາງທີກະບໍ່ຕັດ ກະແບບວ່າມັນຍັງບໍ່ເກີນເລີຍ ຂ້ອຍກະຫ້າມເອົາດ້ວຍຄວາມເວົ້າ ຢ່າແຫຼະ ບໍ່ເວົ້າກັນ ເອົາເວົ້າກັນເລື່ອງຂອງໃຜຂອງມັນດອກ ຄອບຄົວໃຜຄອບຄົວມັນ ຜູ້ໃດຫາຢາກໄດ້ກະຫາໄປ ກິນຢູ່ໄປ ມີແຕ່ຊ່ຳນີ້ແຫຼະພີ່ນ້ອງເນາະ. ກະປະມານນີ້ເນາະ ຄລິບນີ້ກະໄດ້ບໍ່ມີຫຍັງຫຼາຍພີ່ນ້ອງ. ສຸດທ້າຍນີ້ກະຂອບບຸນຂອບຄຸນເດີແມ່ບຸນເກີດ ພໍ່ສົມສະໜຸກ ຖາວອນ ທີ່ວ່າໃຫ້ລູກເປັນສະພານບຸນເນາະ ໃຫ້ເອື້ອຍກຶມໄປຕໍ່ຢາໃຫ້ ກະຂໍໃຫ້ແມ່ບຸນເກີດ ພໍ່ສົມສະໜຸກ ມີສຸຂະພາບແຂງແຮງເດີແມ່ເດີ ບຸນຄ້ຳນຳສູ່ ມີຄວາມສຸກຫຼາຍໆ ຂໍໃຫ້ໄດ້ກັບຄືນໄປ 100 ເທົ່າ 1000 ເທົ່າເດີ ຄວາມດີທີ່ແມ່ໄດ້ເຮັດເນາະ ທີ່ວ່າດູຕົນສົງສານຄົນທຸກຄົນຍາກເນາະ ແລະກະເຊື່ອໝັ້ນເຊື່ອໃຈໃຫ້ລູກເປັນສະພານບຸນໃຫ້ໃນຄັ້ງນີ້ເນາະ ສາທຸ. ພີ່ນ້ອງ ກະຊິປະມານນີ້ເດີທຸກຄົນເດີເນາະ. ຂໍໃຫ້ທຸກຄົນມີຄວາມສຸກຫຼາຍໆ ທຸກຄົນເນາະ. ສະບາຍດີ ບາຍບາຍ.